ອຮັບປະກັນເຮັດໃຫ້ໄລຍະການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ມີຄວາມສະຫງົບ ແລະ ປອດໄພ, ກຳລັງປ້ອງກັນຄວາມສະຫງົບໄດ້ສຸມໃສ່ປະຕິບັດໜ້າທີ່ຢ່າງຕັ້ງໜ້າ. ໜຶ່ງໃນນັ້ນ, ຈຸດສະໜາມຝຶກຊ້ອມກິລາຍິງປືນ 5 ເມສາ, ຊຶ່ງເປັນສະຖານທີ່ໃຊ້ການແຂ່ງຂັນກິລາຍິງປືນ ເພື່ອຮັບປະກັນໃຫ້ມີຄວາມສະຫງົບປອດໄພ 100%. ພັນໂທ ຄຳວອນ ມູນວິໄສ ຫົວໜ້າກອງຮ້ອຍ 2 ກອງພັນ 135 ກອງບັນຊາການປ້ອງກັນເຄື່ອນທີ່ ທັງເປັນຫົວໜ້າຈຸປ້ອງກັນສະໜາມຝຶກຊ້ອມກິລາຍິງປືນ 5 ເມສາ ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບໃນວັນທີ 20 ພະຈິກ 2025 ວ່າ, ນັບຕັ້ງແຕ່ໄດ້ຮັບທິດຊີ້ນຳຈາກຂັ້ນເທິງ ຕໍ່ກັບວຽກງານປ້ອງກັນຄວາມສະຫງົບ, ເຈົ້າໜ້າທີ່ຮັບຜິດຊອບວຽກງານປ້ອງກັນຢູ່ຈຸດສະໜາມຝຶກຊ້ອມກິລາຍິງປືນ ແມ່ນໄດ້ສຸມໃສ່ໃນການປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ. ເປັນຕົ້ນໄດ້ມີການຈັດແບ່ງຈຸປ້ອງກັນແຕ່ລະຈຸດ ທັງໃນສະໜາມແຂ່ງຂັນ ແລະ ສະຖານທີ່ອ້ອມຮອບສະໜາມ. ໃນນາມຫົວໜ້າຈຸດປ້ອງກັນຢູ່ຈຸດແຂ່ງຂັນກິລາຍິງປືນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບ, ຖືວ່າໃນການປ້ອງກັນຂອງພວກເຮົານີ້ ພວກເຮົາກໍຖືວ່າໄດ້ຮັບມອບໝາຍເນາະ ໜ້າທີ່ຈາກທາງກອງບັນຊາການໄດ້ມາຮັບຜິດຊອບຢູ່ນີ້. ໃນນີ້ເນາະ ໃນການລົງມານີ້ກໍຖືວ່າພວກເຮົາກໍໄດ້ມີການວາງແຜນກ່ຽວກັບບັນຈຸກຳລັງໃສ່ແຕ່ລະຈຸດ ແຕ່ລະຈຸດ ຖືວ່າມີຄວາມສະຫງົບປອດໄພໃນໄລຍະຜ່ານມາເນາະ, ນັບຕັ້ງແຕ່ວັນທີ 12 ເນາະ ພະຈິກເປັນຕົ້ນມາ ທີ່ພວກເຮົາມາປະຈຳຢູ່ນີ້ ກໍຖືວ່າມີຄວາມສະຫງົບປອດໄພ 100% ແລະ ກໍຈະສືບຕໍ່ປະຕິບັດໜ້າທີ່ຈົນເສັດສິ້ນພາລະກິດນີ້ວ່າຊັ້ນຊະເນາະ, ຈົນຈົບການແຂ່ງຂັນນີ້ວ່າຊັ້ນຊະເນາະ, ມີດັ່ງນັ້ນ.